ມາ ສະບາຍດີຈຸມເຈົ້າ. ມື້ນີ້ກໍມາກິນເຂົ້າປຸ້ນເນາະ ເຂົ້າປຸ້ນເຄື່ອງໃນເມຍເຮັດເນາະ ສູດເມຍ. ໂອ້ຍ ໃສ່ພິກຢູ່ສອງບ່ວງ ເຮົາຊິໃສ່ພິກຂຽວນີ້ເປັນຫຼັກເນາະ ກັດໄປ ແຊບຄືເກົ່າພີ່ນ້ອງເອີຍ ຄົນມັກກິນເນາະ. ນີ້ຜັກກໍບໍ່ມີຫຍັງຫຼາຍເນາະ ເພາະວ່າຜັກຢູ່ເຮືອນເນາະ ກໍຊິໄດ້ບັກເຂືອຄືນມານຳອີກ. ໂອ້ຍ ກັດດັງກອບໆພຸ້ນເດ້ ແຊບເປັນແຊບເດ້ ບັກເຂືອຄືນນີ້ພີ່ນ້ອງເອີຍ. ລົດເດັດ. ເອົາເຜັດກ່ອນບາດໜຶ່ງ. ໂອ້ຍ ພິກນີ້ກະຊິໝົດແລ້ວເນາະ ໃສ່ສອງບ່ວງ ມື້ກີ້ໃສ່ອີກບ່ວງໜຶ່ງ. ຈົມມັນໃຫ້ເມຍຕົວນີ້ ຄືເກົ່າ ເວົ້າຫຼາຍຢາຍຫາງ. ລົດຊາດເຜັດໆຈຶ່ງແຊບເນາະ. ບີບໜ້າໄປຕື່ມອີກ ໄປຢ່າງໜຶ່ງ ຈັດໄປພີ່ນ້ອງເອີຍ. ຂອງແຊບຂຶ້ນນຳຜູ້ກິນ ຂອງກິນຂຶ້ນນຳຜູ້ແຊບເດີພີ່ນ້ອງ. ອຸ່ນຕອນຍ້ວຍໆ. ເອົາ ກ່ອນອື່ນໝົດກໍໃສ່ພິກໄປກ່ອນເນາະ ໃສ່ລູກໂດດໄປກ່ອນ ຈັກສອງໜ່ວຍ. ເຂົາວ່າການກິນກະປິໃຫ້ມັນຖືກຕ້ອງນີ້ ເວລາເຮົາກິນເຂົ້າປຽກກິນເຝີນີ້ ນີ້ ມາໃສ່ນີ້ເດີ ນີ້ ວິທີກິນມັນຖືກຕ້ອງ. ຄຸຍ ເຂົ້າຕຳລັບຕຳລາເດ້ ຕົວນີ້ເດ້. ຄຸຍໄປ. ເຜັດນີ້ ຂຽວແຕ່ເຜັດເນາະ. ແຊບ ຢ່າໃຫ້ບອກໃຜພີ່ນ້ອງ ແຊບຫຼາຍ. ເຮັດເອງກິນຢູ່ເຮືອນກໍແຊບເດ້ພີ່ນ້ອງ ນ້ຳເຂັ້ມຂຸ້ນ. ໂອ້ ໂອ້ ສຸດຍອດ. ພິກສາມເມັດ ໜຶ່ງ ສອງ ແຊບ ສີມືເມຍຂ້ອຍ. ຍົກໂປ້ສາມຄ້ອຍ ສາມຄ້ອຍ. ເຂັ້ມຂຸ້ນ ຄວາມເຜັດຢ່າໃຫ້ບອກໃຜ. ສາມບ່ວງເນາະ ໃສ່ພິກນີ້ສາມບ່ວງ. ໂອ້ໂຫ ໄດ້ບັກເຂືອຄືນມາ ມາກິນກັບສົ້ມປາຈ່ອມ ແລ້ວຊິກິນໃຫ້ເບິ່ງ. ໝູ່ເຈົ້າວ່າຂ້ອຍແຊບບໍ່ນີ້ ຄຳໃຫຍ່ໆນີ້ ຄວາມແຊບບໍ່ໃຫ້ບອກ. ເອົ້າ ບໍ່ໄດ້ມາກິນເສັ້ນໃຫ້ເບິ່ງຫຼາຍມື້ລະ. ໃຫ້ຜົນຈະບໍ່ໄດ້ກິນບໍ່? ໄປດ່າເມຍຢູ່ຄລິບມັນເດ້ ເມຍຄຽດໃຫ້ບໍ່ໃຫ້ກິນເລີຍ. ໃກ້ແຕ່ບໍ່ມີເຂົ້າເຮືອນໄດ້ມື້ນັ້ນເນາະ ບໍ່ທັນໄດ້ຕາຍ. ລູກໂດດອີກສອງ. ແຈ່ວແຕ່ເຜັດເດີ ແຈ່ວເຜັດ. ເບິ່ງແຕ່ເຫື່ອຢູ່ໜ້າກໍຮູ້ແລ້ວວ່າເຜັດ. ມັນມີເວລາກິນເຜັດເນາະ ມັນສະແດງອອກຢູ່ບ່ອນເຫື່ອເນາະ ກັບໜ້າແດງ. ກິນໝົດແລ້ວ ເຫຼືອກ່ອນ. ໂອ້ ສະໃຈອີ່ຫຼີມື້ນີ້ ເຜັດສະໃຈອີ່ຫຼີພີ່ນ້ອງ ສຸດຍອດ. ໂອ້ ເບິ່ງຕາໜ້າ ໂອ້ ລະດັບຄວາມເຜັດນີ້ ບ່າວໝີໃຫ້ປະມານ ສຳລັບບ່າວໝີເນາະ ລະດັບ 6 ເນາະ 5 ຫາ 6 ນີ້ແຫຼະ ກໍບໍ່ຖືວ່າເຜັດແທ້ໆວ່າ ເພາະວ່າບ່າວໝີກໍຈຸດພິເສດກິນເຜັດໄດ້ ແຕ່ວ່າເສຍດາຍບາງ 3-4 ເດືອນກ່ອນນີ້ກິນເຜັດບໍ່ໄດ້ ເພາະວ່າມີບັນຫາກະເພາະໜ້ອຍໜຶ່ງ ເພາະວ່າມີກິນຢາຕົວນັ້ນເຮັດໃຫ້ກະເພາະມັນ ເຂົາເອີ້ນວ່າບາງເນາະ ເວລາເຮົາກິນເຂົ້າມັນແສບ ເລີຍບ່າວໝີບໍ່ໄດ້ມາກິນເຜັດດົນເຕີບລະ. ອັນນີ້ເລີ່ມຈະກັບມາກິນຄືນແລ້ວເນາະ. ຄັກເດີພີ່ນ້ອງ ແຊບໆ. ໂອ້ຍ ເອົ້າ ຂອບໃຈ FC ເນາະ ທີ່ວ່າຕິດຕາມແລ້ວກໍກົດໄລກົດແຊໃຫ້ ຫຼືວ່າເປັນກຳລັງໃຈໃຫ້ເນາະ. ຂອບໃຈ ຫວັງວ່າອະນາຄົດຈະໄດ້ເຮັດຄລິບກິນ ຄລິບທ່ຽວ ຄລິບຫຍັງໃຫ້ເບິ່ງເນາະ. ຂອບໃຈຫຼາຍ.